ທ່ານມອງບໍ່ເຫັນ, ຄິດບໍ່ໄດ້, ບໍ່ເຂົ້າໃຈ, ຖືກລ້າງສະໝອງ, ຖືກກົບເກື່ອນ, ຖືກປິດບັງ. ຂ້າພະເຈົ້າຈຶ່ງມາເປີດເຜີຍຄວາມຈິງອັນນີ້, ເຕືອນສະຕິພວກທ່ານ. ແມ່ນແຕ່ຄົນໃນຕ່າງປະເທດນີ້ກໍຍັງບໍ່ເຂົ້າໃຈ, ເວົ້າແຕ່ເລື່ອງຫຼິ້ນເລື່ອງຫົວໄປ, ແຕ່ເລື່ອງບ້ານເມືອງເສຍຫາຍບໍ່ຄ່ອຍເວົ້າ. ມີຜູ້ເຖົ້າຜູ້ແກ່ບາງຄົນກໍເຕືອນຂ້າພະເຈົ້າຈັ່ງຊັ້ນຈັ່ງຊີ້, ຂູ່ຂ້າພະເຈົ້າ. ເພາະວ່າເພິ່ນພ້ອມທາງນັ້ນເດ້. ແຕ່ດຽວນີ້ປ່ຽນໃຈໄປແລ້ວ, ເພິ່ນປ່ຽນໃຈໄປຫຼາຍໃດ໋ພີ່ນ້ອງ. ຄວາມເວົ້າຂອງເພິ່ນກໍປ່ຽນໄປຫຼາຍເດ້. ແຕ່ກີ້ທີ່ເພິ່ນເວົ້າບິດເບືອນເຮົາໃດ໋, ດຽວນີ້ບໍ່ໃດ໋. ເພາະເພິ່ນກໍເຫັນຄວາມຈິງ. ແຕ່ກ່ອນເພິ່ນບໍ່ຢາກເຫັນ, ເພິ່ນຢາກເຫັນແຕ່ວ່າເພິ່ນທ່ຽວເມືອເມືອງລາວແລ້ວເພິ່ນໄດ້ຖືກຮັບຕ້ອນດີ, ລູກຫຼານຮັກເພິ່ນ, ເພິ່ນມີເງິນ. ເພິ່ນຢາກໄດ້ຍິນແຕ່ຄຳວ່າດີຫຼາຍ, ເມືອງລາວເຮົາດີຫຼາຍ, ສະຫງົບຫຼາຍ, ຈະເລີນຫຼາຍ, ເພິ່ນຢາກໄດ້ຍິນແຕ່ແນວນັ້ນ. ແຕ່ຄຳວ່າຕົງກັນຂ້າມເພິ່ນບໍ່ຢາກໄດ້ຍິນ. ຜູ້ເຖົ້າຢູ່ເມືອງນອກໄດ້ດີນະ. ເວລາຂ້າພະເຈົ້າເມືອງລາວເວົ້າຈັ່ງຊັ້ນຈັ່ງຊີ້ນີ້, ໂອ້ຍ ເພິ່ນບໍ່ຢາກນັ່ງໃກ້ເຮົາແລ້ວ, ເພິ່ນຢາກຍ່າງໜີແຫຼະ. ຂ້າພະເຈົ້າຮູ້ສຶກແບບນັ້ນເດ້. ຂ້າພະເຈົ້າກໍຄິດໃນໃຈວ່າ ໃຫ້ມຶງຕາບອດຫູໜວກໄປຫຼາຍໆ ບັກເຖົ້ານີ້, ຂ້າພະເຈົ້າກໍວ່າ. ແຕ່ຕອນນີ້ມັນກໍສະຫວ່າງຂຶ້ນມາແລ້ວ, ຕານັ້ນແຈ້ງຂຶ້ນມາແລ້ວ, ເຫັນຂຶ້ນມາແລ້ວ. ມັນເປັນກຳລັງໃຈອັນມະຫາສານ, ແມ່ນບໍ່ ນ້ອງອາມິໂກ? ເປັນກຳລັງໃຈໃດ໋, ເຮັດໃຫ້ຂ້າພະເຈົ້າມີກຳລັງໃຈສືບຕໍ່ເປີດເຜີຍຄວາມຈິງທີ່ມັນເກີດຂຶ້ນກັບບ້ານກັບເມືອງ. ດັ່ງນັ້ນແຫຼະ ມັນໄດ້ກິນໄດ້ສະແຕັກເບິດ ພວກບັກສອນໄຊ ບັກສົມສະຫວາດ ເລັງສະຫວັດ ບັກທອງລຸນ. ໂອ້ຍ ມັນເປັນໝູມັນແຫຼະ ໝູຕົກຖັງເຂົ້າສານແຫຼະ ໝູຕົກຖັງເຂົ້າສານແຫຼະ ມັນໄດ້ກິນໄດ້ຢາກ. ສູ່ມື້ນີ້ ຕາຫູຊ້າຍອອກຫູຂວາເນາະ ລຸງວ່າແມ່ນແຫຼະ ມັນເປັນແບບນັ້ນ. ດັ່ງນັ້ນຄົນລາວກໍຕື່ນຂຶ້ນມາຫຼາຍແລ້ວ ມັນກໍເປັນກຳລັງໃຈມະຫາສານ. ຄວາມຈິງກໍຄືຄວາມຈິງ ສັດຈັງເວ ອະມະຕະວາຈາ. ນີ້ ຄວາມຈິງມັນເປັນຄວາມຈິງ. ດັ່ງນັ້ນມັນປາກົດແລ້ວ ພີ່ນ້ອງຄົນໄທກໍເຂົ້າໃຈດຽວນີ້ນະ ເຂົ້າໃຈວ່າລະບອບຫຍັງໃນປະເທດລາວ ມັນປົກຄອງຫຍັງ. ຜູ້ໃດກໍອອກມາເວົ້າແລ້ວ ໃນເມືອງໄທກໍໄດ້ ເວົ້າເລື່ອງລາວນີ້ນະ. ແຕ່ກ່ອນນັ້ນ ຄັນເຂົາເວົ້ານີ້ ເພິ່ນກໍໄປດ່າເຂົາເດ້ ຄົນລາວໄປດ່າເຂົາເດ້ ແຕ່ກ່ອນເດ້. ເພິ່ນຢາກໃຫ້ໄປຍ້ອງເດ້. ຄັນຄົນລາວໄປວິພາກວິຈານເລື່ອງລັດຖະບານນີ້ ໂອ້ຍ ເພິ່ນພາກັນຮຸມດ່າເຂົາ. ດຽວນີ້ເພິ່ນບໍ່ໄດ້ຄ່ອຍປານໃດເດ້. ຄົນລາວກໍໄປເປັນຢູທູບເບີ ໄປອອກມາເປີດເຜີຍຄວາມຈິງ. ຄົນລາວກໍຫຼິ້ນຕິກຕັອກ ຫຼິ້ນຢູທູບ ເປີດເຜີຍຄວາມຈິງ ສົ່ງຂໍ້ມູນໃຫ້ກັນແລະກັນ. ເກີດຢູ່ໃສກໍເຫັນກັນໝົດ. ແມ້ແຕ່ມຸມໃດແຈໃດ ຢູ່ທ້ອງໄຮ່ປາຍນາ ຢູ່ບ່ອນໃດກໍຖ່າຍກັນມາ ເຫັນກັນໝົດ. ນີ້ ຄວາມຈິງມັນເລີ່ມປາກົດ. ດັ່ງນັ້ນພວກມັນນີ້ຢູ່ບໍ່ໄດ້ກິນບໍ່ເປັນແລ້ວ. ມັນສອບສວນກັນໄປເທົ່າໃດ ແຮງເນົ່າເປື່ອຍໄປເບິດ. ສອງກະຊວງ ການສໍ້ລາດບັງຫຼວງ ມັນວ່າສອງກະຊວງ ຂ້າພະເຈົ້າວ່າທຸກກະຊວງ. ບໍ່ມີກະຊວງໃດ ນັບຕັ້ງແຕ່ບັກທອງລຸນລົງມາ ສໍ້ລາດບັງຫຼວງເບິດ ຄໍຣັບຊັນເບິດ. ແມ່ນ ຄົນລວຍບາງຄົນເຂົາກໍຫາຄ້າຂາຍ ເຂົາກໍທຳງານ ແມ່ນ ແຕ່ວ່າສ່ວນໃຫຍ່ແລ້ວມັນສໍ້ລາດບັງຫຼວງ. ບາງຄົນທີ່ຮັ່ງມີເປັນດີນັ້ນ ບາງເທື່ອກໍເຂົາຮ້ອງວ່າຄໍຣັບຊັນເຊີງນະໂຍບາຍ ກອບໂກຍເອົາແຕ່ໂຕເອງ ເອົາແຕ່ພັກແຕ່ພວກໂຕເອງ ມີໂອກາດແຕ່ພວກນັ້ນ ປະຊາຊົນບໍ່ມີໂອກາດ. ອັນນັ້ນເຂົາກໍຮ້ອງຄໍຣັບຊັນຄືກັນໃດ໋. ເຫັນບໍ່? ການຄໍຣັບຊັນນີ້ບໍ່ໄດ້ໝາຍຄວາມວ່າເຈົ້າໄປລັກເອົາເງິນໝູ່ເຈົ້າຈັ່ງແມ່ນຄໍຣັບຊັນ ບໍ່ແມ່ນເດ້. ເຈົ້າໄປລັກເອົາເງິນ ນະໂຍບາຍທີ່ວ່າ ແທນທີ່ວ່າ ຄືສົມມຸດວ່າງົບປະມານໃນການສ້າງສະໜາມບິນ ເຈົ້າບໍ່ເຮັດປະມູນ ເຈົ້າເອົາໃຫ້ພີ່ນ້ອງເຈົ້າໂລດ ພີ່ນ້ອງເຈົ້າລວຍ. ສະໜາມບິນກໍສ້າງບໍ່ດີ ຕຶກກໍສ້າງບໍ່ດີ. ເໝືອນດັ່ງຕຶກຈີນມາສ້າງ 32 ຊັ້ນທີ່ມັນເຈື່ອນລົງນັ້ນ ໄດ້ຍິນຄົນເວົ້າວ່າ ພີ່ນ້ອງຄົນໄທເວົ້າມາຫຼາຍຄົນ ແຕ່ຂ້າພະເຈົ້າກໍຍັງບໍ່ໄດ້ເວົ້າເລື່ອງນີ້ ວ່າຕົ້ນເຫດທີ່ມັນຖະຫຼົ່ມລົງມານັ້ນ ຕັ້ງແຕ່ກ່ອນເປັນບໍລິສັດອິດຕາລຽນກັບໄທຮ່ວມກັນ ແລະ ບໍລິສັດນັ້ນເຂົາຂາຍອອກໄປ ຫຼື ເຂົາຢຸດເຊົາ ເຂົາບໍ່ສ້າງຕໍ່ ຈີນມາສ້າງຕໍ່. ແລ້ວມັນຄໍຣັບຊັນເລື່ອງການປະສົມປູນ ຄໍຣັບຊັນເລື່ອງຄວາມ ເຫຼັກຈັ່ງຊີ້ນະ ມັນກໍເປັນຜົນກະທົບ. ເຮັດຫຍັງຕຶກສ້າງຂຶ້ນມາຈົນຮອດ 30 ກວ່າຊັ້ນແລ້ວ ໄດ້ຈັ່ງຊິວ່າບໍ່ແຂງແຮງ. ຂ້າພະເຈົ້າເບິ່ງການເທພື້ນນັ້ນລະ ເປັນຊັ້ນ ເປັນຊັ້ນ ເປັນຊັ້ນຂຶ້ນມາ ມັນກໍໜັກພໍແຮງແລ້ວ ເຫັນບໍ່? ມັນແລ້ວພໍແຮງແລ້ວ ໄດ້ຈັ່ງວ່າບໍ່ແຂງ. ບາດນີ້ ຕຶກມັນຕ້ອງມີລູກເລື່ອນຢູ່ພື້ນ. ຍີ່ປຸ່ນເຂົາສ້າງຕຶກມີລູກເລື່ອນ. ໃນກຸງເທບກໍຕຶກມີລູກເລື່ອນ. ອັນສາຍລູກເລື່ອນຫຼາຍ ຮອງພື້ນຫຼາຍ ມັນເລື່ອນຫັ້ນນະ ຕຶກມັນກໍໄກວໄປໄກວມາ ແຕ່ວ່າມັນຈະບໍ່ແຕກ ມັນຈະບໍ່ແຕກ ເພາະມັນເຄື່ອນໄຫວກັບການໂຍກຂອງແຜ່ນດິນນີ້. ແຕ່ວ່າຕຶກຕົວນີ້ຫັ້ນ ມັນໂຍກບໍ່ລະ? ມັນບໍ່ໂຍກ. ມັນອາດຈະບໍ່ມີລູກເລື່ອນຊ້ຳ. ແລ້ວບາດນີ້ໂຄງຮ່າງຂອງມັນກໍຊິບໍ່ແຂງແຮງ ມັນຈັ່ງລົ້ມ. ມັນກໍເປັນການສໍ້ລາດບັງຫຼວງຂອງບັກເຈັກຫັ້ນແຫຼະ. ຄັນຊິເວົ້າແລ້ວ ຄັນແມ່ນບັກເຈັກເປັນຜູ້ຮັບເໝົາໃດ໋. ເອົານົມລົງໄປຊະມື້ນີ້ ບໍ່ກິນກາແຟ. ການສື່ສານທາງດ້ານອອນລາຍ ຂ່າວສານ ຂ່າວຄາວຕ່າງໆ ທັງໝົດ ຮູ້ໝົດທຸກຢ່າງ ຢູ່ກັບຄົນສົນໃຈແມ່ນ. ດັ່ງນັ້ນ ເລື່ອງເຫຼົ່ານີ້ແຫຼະພີ່ນ້ອງ ຄືຈັ່ງຊີ້ແຫຼະ ແຜ່ນດິນໄຫວບໍ ຕຶກຖະຫຼົ່ມບໍ ຄົນກໍເຫັນໂລດ. ອີຫຍັງເຂົາກໍເຫັນເບິດ. ແລ່ນອອກມາແບບໃດ ຕຶກລົ້ມລົງແບບໃດ ເຂົາກໍເຫັນເບິດ. ສະບາຍດີເຊໂນ. ສູ້ເດີລຸງ ເພື່ອລູກເພື່ອຫຼານລາວຜູ້ບໍ່ຮູ້ອີຫຍັງ. ກໍໃຫ້ພວກເຈົ້າຕື່ນໄວໆເດີລູກຫຼານເດີ ເຊໂນເດີ ໄປບອກກັນເດີ ປາກຕໍ່ປາກ ຫູຕໍ່ຫູເດີ ຢ່າໄປເຫີນຳເລື່ອງບໍ່ດີເດີ. ຢາເສບຕິດກໍຢ່າເຫີນຳ ເຫຼົ້າຢາປາແປ້ງກໍໃຫ້ຫຼຸດລົງ ຢ່າເລີ່ມຕັ້ງແຕ່ນ້ອຍຫຼາຍ ໃຫ້ສ້າງຄວາມສົນໃຈເລື່ອງບ້ານເລື່ອງເມືອງ ເລື່ອງອະນາຄົດເດີ. ລຸງນີ້ສົນໃຈອະນາຄົດ ລຸງເກີດມານະ ໄປຢູ່ໄປນຳພໍ່ລ້ຽງແມ່ລ້ຽງ ເພິ່ນລ້ຽງເນາະ ພໍ່ແມ່ຕາຍປະຕັ້ງແຕ່ນ້ອຍ ເປັນລູກກຳພອຍ ພໍ່ແມ່ຕາຍປະເບິດທັງສອງ. ລຸງນີ້ໃຝ່ຝັນຢາກມີຄວາມຮູ້ຕັ້ງແຕ່ນ້ອຍໆໃດ໋ ຢາກເຮັດຄວາມດີຄວາມງາມຕັ້ງແຕ່ນ້ອຍໆໃດ໋ ຕັ້ງໃຈຕັ້ງແຕ່ນ້ອຍໆໃດ໋ ບໍ່ແມ່ນຈະສົນໃຈແຕ່ຢາກກິນເຫຼົ້າກິນຢາ. ລຸງອາຍຸ 20 ກວ່າປີ ກິນເຫຼົ້າບໍ່ເປັນໃດ໋ ສູບຢາບໍ່ເປັນໃດ໋ ມີແຕ່ສົນໃຈເລື່ອງການສຶກສາ. ແຕ່ວ່າໂອກາດສຶກສານັ້ນກໍບໍ່ໄດ້ຫຼາຍດອກ ມັນບໍ່ໄດ້ມາຫາເຮົາດອກການສຶກສາ ເຮົາໄປຫາມັນ. ເຮົາໄປຫາມັນ ຕອນ 8 ປີຈັ່ງໄດ້ເຂົ້າໂຮງຮຽນ 9 ປີ ໃຫຍ່ແລ້ວຈັ່ງໄດ້ເຂົ້າ ປ.1 ແຕ່ປີດຽວລຸງໄປສາມຫ້ອງເລີຍ ແຕກຕ່າງກັນເດ້. ໄປສາມຫ້ອງ ໄດ້ຮຽນໄດ້ສ່ຳນີ້ກໍດີແລ້ວ ເພາະວ່າເຮົາຄົນບ້ານນອກ. ດັ່ງນັ້ນເດັກນ້ອຍໃນບ້ານນອກປັດຈຸບັນນີ້ ຂ້າພະເຈົ້າເບິ່ງນະ 15 16 ປີ ບໍ່ຮູ້ອີ່ຫຍັງ ມີແຕ່ຢາກໄດ້ເງິນໄປຫຼິ້ນ ມີແຕ່ຢາກທ່ຽວງານ ມີແຕ່ຢາກເຕັ້ນເດາະເຕັ້ນດອງ ກໍຫາຕີກັນ ບໍ່ໄດ້ຄິດ ບໍ່ໄດ້ອ່ານຫຍັງເບິດ ບໍ່ໄດ້ສົນໃຈນຳຜູ້ເຖົ້າຜູ້ແກ່ ບໍ່ໄດ້ສົນໃຈນຳພໍ່ນຳແມ່ ບໍ່ໄດ້ໃຫ້ຄວາມສຳຄັນນຳອະນາຄົດຂອງຕົວເອງ. ແຕ່ສຳລັບລຸງແລ້ວບໍ່ໄດ້ ຕັ້ງໃຈຢາກສ້າງຕົນສ້າງຕົວຕັ້ງແຕ່ອາຍຸຮອດ 20 ປາຍປີ ໄດ້ລູກໄດ້ເມຍແລ້ວ ກໍແມ່ນຕັ້ງໃຈຊິສ້າງຄອບຄົວໂລດ. ແຕ່ສຳລັບໃນເມືອງລາວແລ້ວມັນຢູ່ບໍ່ໄດ້ ກໍຕັ້ງໃຈໄປຕ່າງປະເທດ ມາຕ່າງປະເທດຕັ້ງໃຈໃຫ້ລູກມີຢູ່ມີກິນ ໃຫ້ຄອບຄົວມີຢູ່ມີໄປແລ້ວ ໝາຍຄວາມວ່າເວົ້າເລື່ອງບ້ານເລື່ອງເມືອງທັນທີໂລດ ໄດ ເພື່ອຢາກຊ່ອຍໃຫ້ບ້ານເມືອງປ່ຽນແປງໄປ ເພື່ອຢາກໃຫ້ບ້ານເມືອງພັດທະນາ ໃຫ້ລູກລາວຫຼານລາວນັ້ນຕະຫຼອດປອດໄພ ເກີດຂຶ້ນມາໄດ້ຮັບການດູແລເບິ່ງແຍງ. ມາເຫັນລູກຫຼານຂອງລຸງໃນຕ່າງປະເທດມັນສະບາຍ ເກີດຂຶ້ນມານີ້ ຮີ້ນບໍ່ໃຫ້ໄຕ່ ຍຸງບໍ່ໃຫ້ຕອມ ກິນດີຢູ່ດີນອນດີ ມີເຄື່ອງຫຼິ້ນ ມີເຄື່ອງໃຊ້ ໄດ້ຮັບການຄຸ້ມຄອງເບິ່ງແຍງດູແລຕັ້ງແຕ່ນ້ອຍໆ ມັນສະໜຸກແທ້ໆ ມາຄິດໃສ່ລຸງນີ້ ຄາວນັ້ນທຸກແທ້ໆ. ຄົນຄືລຸງນີ້ ສົມເປັນເຈົ້າຄົນນາຍຄົນທາງປະເທດ ກໍຄິດວ່າຢູ່ໃດ ມີຄວາມສາມາດຢູ່ເດີ ເພາະວ່າຄວາມຕັ້ງໃຈຂອງຄົນ ຄົນເປັນນາຍຄົນນັ້ນ ວ່າແຕ່ມີຄວາມຊື່ສັດລະໄດ້ແຫຼະ. ລຸງຢາກໃຫ້ຄົນລາວນີ້ເຂົ້າໃຈຈັ່ງຊັ້ນແຫຼະ. ທັງໆທີ່ລຸງກໍຢາກພັກຢາກຜ່ອນນັ້ນແຫຼະ. ອາຍຸສ່ຳນີ້ແລ້ວ ແຕ່ວ່າເປັນຫຍັງມາເສຍສະຫຼະທຸກມື້? ກໍເພື່ອຢາກໃຫ້ລູກ ຢາກຖ່າຍທອດຄວາມເຂົ້າໃຈນີ້ໃຫ້ລູກຫຼານທຸກມື້ ໃຫ້ລູກຫຼານໃນປະເທດໄດ້ຟັງ. ຕັ້ງຄຳຖາມເບິ່ງດູພວກເຈົ້າ ວ່າເປັນຫຍັງລຸງຈະມາເປັນຫ່ວງພວກເຈົ້າ? ເປັນຫຍັງຈະເປັນຫ່ວງແຜ່ນດິນ? ລຸງເກີດຂຶ້ນມາໃນແຜ່ນດິນຕອນນັ້ນ ໄດ້ໃຫ້ຊີວິດ ໄດ້ໃຫ້ຫູຕາຄົບ ໄດ້ໃຫ້ຫົວໃຈຄົບ ໄດ້ໃຫ້ທຸກຊິ້ນສ່ວນຂອງຮ່າງກາຍນີ້ຄົບ. ມາອາຍຸໄດ້ສ່ຳນີ້ ເປັນຫຍັງລຸງຈະບໍ່ຕອບສະໜອງບຸນຄຸນແຜ່ນດິນ? ເປັນຫຍັງຈະບໍ່ບອກລູກບອກຫຼານວ່າ ທາງໃດມັນຈະສຳເລັດ? ທາງໃດມັນຈະຢູ່ລອດ? ແລະເປັນຫຍັງຊິໃຫ້ຄົນຕ່າງຊາດທີ່ລຸງບໍ່ຮູ້ຈັກ ດັ່ງເຈັກດັ່ງແກວ ເຂົ້າມາຂົ່ມເຫງລູກຫຼານໂຕອີກ? ຊິຢູ່ໄດ້ເສີຍໆບໍ? ຊິບໍ່ເຮັດຫຍັງບໍ? ກໍຄືກັນກັບລຸງເວົ້າວ່າ ເຊື້ອພະວົງເພິ່ນຫັ້ນແຫຼ້ວ. ຄັນແມ່ນເພິ່ນເປັນຫ່ວງເປັນໃຍພວກເຮົານັ້ນ ໃຫ້ເພິ່ນເສຍສະຫຼະສາ ຢ່າຢ້ານຫຼາຍ ອອກມາສາ ອອກມາຊ່ອຍລູກຊ່ອຍຫຼານສາ ປະກາດໂຕສາ ບໍ່ຕາຍດອກ. ມີແຕ່ຄົນຊິຮັກ ມີແຕ່ຄົນຊິແພງ. ເຮົາກໍເວົ້າແລ້ວ ຂ້າພະເຈົ້າເວົ້າຄວາມນີ້ກໍອາດຈະແຂງໂພດ ອາດຈະກະດ້າງໂພດ ອາດຈະບໍ່ສຸພາບໂພດ ລາງເທື່ອກໍສະທົກສະເທືອນຈິດໃຈ. ໂອ້ຍ ພີ່ນ້ອງເອີຍ ເຮືອນເຮົາໄຟໄໝ້ ບ້ານເຮົາເພນະ ເຮົາເປັນເຈົ້າຄົນນາຍຄົນ ເຮົາກໍຕ້ອງອອກມາເສຍສະຫຼະ. ຖ້າລຸງກໍເກີດເປັນເຊື້ອຊາດພະວົງ ເກີດເປັນລູກຜູ້ໃຫຍ່ໄມ້ສູງແບບນັ້ນ ລຸງກໍຈະມີຄວາມສະດວກຂຶ້ນຕື່ມ ໃນການຮຽກຮ້ອງປະຊາຊົນ ໃນການເຕົ້າໂຮມປະຊາຊົນ. ອັນເພິ່ນຜູ້ມີບາລະມີພັດບໍ່ເຮັດບໍ່ປາກຫັ້ນນະ ເຮົາຊິເວົ້າແທນເພິ່ນກໍຊິໄດ້ບໍ? ຊິກິນຢາແທນຄົນໄຂ້ໄດ້ຊັ້ນບໍ? ເຮົານີ້ເປັນຜູ້ສະໜັບສະໜູນ ເປັນຜູ້ຈົງຮັກພັກດີ ກໍຢາກໃຫ້ເພິ່ນອອກມາ ກໍຢາກຮຽກຮ້ອງຕື່ມອີກຫັ້ນແຫຼະ. ສະເດັດເອີຍ ສະເດັດສຸລິວົງສະຫວ່າງເອີຍ ກາບຮ້ອງໃຫ້ສະເດັດອອກມາເດີ ອອກມາເວົ້າ ອອກມາວ່າ ອອກມາເຄື່ອນໄຫວ ໃຫ້ປະຊາຊົນນີ້ບໍ່ໄດ້ໄປເຮັດສົງຄາມດອກສະເດັດເອີຍ ໃຫ້ມາເຕົ້າໂຮມພີ່ນ້ອງ ໃຫ້ເຮົາເຂົ້າໃຈຄວາມເປັນຈິງວ່າລາວຕ້ອງເປັນລາວ ຮຽກຮ້ອງຄວາມຍຸຕິທຳຊື່ໆ ບໍ່ໄດ້ໄປຂ້າໄປແກງອີ່ຫຍັງ ມັນຊອບທຳ. ໂລກເຂົານັ້ນ ເຂົາຢາກເຫັນຄົນເສຍສະຫຼະ ທີ່ເປັນຜູ້ນຳຄົນບໍ່ເສຍສະຫຼະ ໃຫ້ບ້ານເມືອງດີແລ້ວຈັ່ງຊິໄປນີ້ ເຂົາບໍ່ຍອມໄດ້ແນວນັ້ນໃດ. ເປັນຜູ້ນຳນີ້ຕ້ອງອອກມາປະເຊີນໜ້າກັບຄວາມຈິງ ປະເຊີນໜ້າກັບບັນຫາໃດ. ຢ່າຊິເອົາແຕ່ຫຼົບແຕ່ຫຼີກຫຼາຍໃດ. ອັນນີ້ນະ ກໍຢາກໃຫ້ເພິ່ນເສຍສະຫຼະຈັ່ງຊັ້ນ. ເພິ່ນເປັນຄົນດີຢູ່ດອກ ຂ້າພະເຈົ້າຮູ້ວ່າເພິ່ນເປັນຄົນດີ. ເພິ່ນມີເຊື້ອຊາດຊາດຕະກຸນ ເພິ່ນມີບຸນບາລະມີຢູ່ດອກ ແຕ່ເຮົາຕ້ອງຮຽກຮ້ອງ ເຮົາຕ້ອງສະໜັບສະໜູນໃຫ້ເພິ່ນອອກມາ ແມ່ນບໍ່ຍາລຸງໂພ? ເຈົ້າກໍວ່າຄືຫຼານຢູ່ບໍ? ອັນຢູ່ເມືອງຝຣັ່ງເດ້ ພີ່ນ້ອງເມືອງຝຣັ່ງເດ້ ອັນເພິ່ນໄປແຕ່ບາສີຫັ້ນນະ ທີ່ໄປບາສີຫຼວງຢູ່ທຸກປີທຸກປີນັ້ນ ກໍຄຶດຫັ້ນແຫຼະ ຢາກໃຫ້ຄຶດໃດ໋ພີ່ນ້ອງເອີຍ. ອັນນີ້ປີໃໝ່ກໍຊິມາຮອດແລ້ວເນາະ ຂໍໃຫ້ພະອົງນັ້ນມີສິ່ງສັກສິດມາດົນບັນດານຈິດໃຈພະອົງ ໃຫ້ພະອົງນັ້ນອອກມາສູ້ກັບປະຊາຊົນ ມາຮ່ວມກັບປະຊາຊົນ ເຕົ້າໂຮມປະຊາຊົນເດີພະອົງເດີ ບໍ່ໄດ້ຜິດຫຍັງດອກ. ບໍ່ມີຜູ້ໃດຊິມາຂ້າມາແກງພະອົງດອກ ມີແຕ່ຄົນຊິຮັກຊິແພງ ມີແຕ່ຄົນຊິຊ່ວຍເຫຼືອ. ເປັນຫຍັງຊິມາມິດມາຈີ່ຫຼີ່ຢູ່? ເປັນຫຍັງຊິມາທ່ຽວແຕ່ໄປເມືອງຝຣັ່ງ? ຊິເຮັດຫຍັງກໍທ່ຽວແຕ່ໄປເມືອງຝຣັ່ງ? ໄປກໍເອົາໄລ່ແມ້ ໄປກໍເສຍຄ່າປີ້ຍົນ. ຄັນໄປສອງຜົວເມຍພະອົງເພິ່ນ ກໍເສຍໄປແລ້ວເດ້ ຫຼາຍພັນດອນເນາະ ເຫັນບໍ່ລະ? ດັ່ງນັ້ນຕ້ອງເຄື່ອນໄຫວ ການາດາ ອາເມລິກາ ຝຣັ່ງເສດ ແລະ ຈຸດສູນກາງຢູ່ອາເມລິກາ. ມາເອົາຈຸດສູນກາງຢູ່ອາເມລິກາ ເຕົ້າລວມກັນຢູ່ອາເມລິກາ. ນີ້ພະອົງກໍເຮັດໄດ້ແລ້ວ ເພາະພະອົງໄດ້ສັນຊາດແຄນາດຽນແລ້ວເດ້ ເຫັນບໍ່? ລັດຖະບານການາດາເຂົາກໍພ້ອມຈະຊ່ວຍເຫຼືອຢູ່ແລ້ວເດ້. ຄັນພະອົງບໍ່ມີຄວາມສາມາດນັ້ນນະ ຂ້ານ້ອຍເດີ ຊິອາສາໃຫ້ເດີ. ອັນນີ້ເວົ້າແຈ້ງເລີຍເດີ ບາດນີ້ເດີ ພີ່ນ້ອງເດີ. ສຸນທະລານີ້ແລ້ວຊິອາສາພາໄປຫາລັດຖະບານອີກ ຄັ້ງທີສອງ ແລະ ອີກທີສາມ ແລະ ເຂົາຊິຊ່ວຍເຫຼືອຢູ່. ເຂົາກໍບອກວ່າ ຖ້າພວກເຈົ້າມີຜູ້ນຳ ຖ້າພວກເຈົ້າມີຜູ້ນຳອອກມາເຄື່ອນໄຫວ ຕ້ອງການຊັດເຈນ ເປົ້າໝາຍຂອງພວກເຈົ້າ objective